ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີທຸກຄົນ ທຸກຄົນ ສະຫວັດດີເດີພີ່ນ້ອງເດີ. ສະບາຍດີຕອນ 16 ນາລິກາພີ່ນ້ອງເອີຍ. ຫຍ້ານວນນ້ອຍ ແມ່ນວ່າຂຽວໄວພີ່ນ້ອງເອີຍ ຂຽວເບິດທີບເບິດແດນແລ້ວບັດນີ້. ປ້າ ນິ້ມໆເດ້ ມັນຍາວເບິດແລ້ວຫຍ້ານະພີ່ນ້ອງ. ດຽວເຮົາຊິໄປຫຼົກຫຍ້າໃຫ້ຄາອອກເດ້ມື້ນີ້. ເມື່ອວານນີ້ປູກທຸລຽນພີ່ນ້ອງ ຊິເວົ້າ ຊາວ ຊິເວົ້າ ໂອ້ຍ ເຮົາຊິມາເກືອປາພີ່ນ້ອງ. ນີ້ຍອດບັກທັນຂ້ອຍອອກແລ້ວພີ່ນ້ອງ. ວ້າຍ ດີໃຈເດ້ ຕິດແລ້ວ ຜົນຂອງການຕອນຂອງເຮົາ. ອັນນີ້ໄດ້ຍອດອອກມາແລ້ວສອງຕົ້ນ ມີແຮງເດ້. ຕອນເປັນກໍດີໃຈແລ້ວພີ່ນ້ອງ ອອກຍອດໃຫຍ່ແລ້ວ. 4 ໂມງແລງກໍຍັງແດດພີ່ນ້ອງ. ນີ້ຂ້ອຍຕອນເປັນແລ້ວ ດີໃຈເດ້ນີ້ ໄດ້ຍອດບັກກະທັນບາດແລ້ວເດ້. ຕອນສອງຍອດ ອອກສອງຍອດ. ເບິ່ງແດ່ ຫຍ້າລະພີ່ນ້ອງ ປະຕີນຍ່າງໄດ້ເລີຍຈ້າ. ຫຍ້າຂ້ອຍນິ້ມໆ ນິ້ມອີ່ຫຼີ. ຈັກໜ້ອຍມັນຍາວ ເຮົາກໍຊິໄດ້ຕັດເດ້ບັດນີ້. ນີ້ ມັນຂຽວເບິດແລ້ວພີ່ນ້ອງ ເຮົາກໍຊິຫາຫຼົກນີ້. ຍອດບັກທັນ ຍອດໂຕນີ້ທີ່ເຮົາຕອນນີ້ຕິດຄັກ ຍອດໃຫຍ່ຄັກອີ່ຫຼີ. ນີ້ ຂຽວເບິດແລ້ວ ຫຍ້າກໍຂຽວງາມເບິດແລ້ວພີ່ນ້ອງຈ້າ. ນີ້ ຫຍ້າຂຽວງາມ. ຊິມາຊອມຍອດໝາກກະທັນ ໂຕມັນປົ່ງອອກນີ້ອອກພີ່ນ້ອງ. ອັນນີ້ກໍປົ່ງຍອດເບິດແລ້ວນີ້ ແຕກຍອດເບິດແລ້ວ ຕິດເບິດແລ້ວ. ຜົນການຖອນຕອນໝາກທັນເຮົາກໍສຳເລັດໄປພີ່ນ້ອງຈ້າ. ຊິມາເກືອປາ ໂຕນ້ອຍແຮ່ງຍອດໃຫຍ່. ມາແລງຄຶ້ມໆ ຊິມານັ່ງຫຼິ້ນຢູ່ນີ້ກ່ອນນາ ນັ່ງຫຼິ້ນຢູ່ບ່ອນສີຂຽວໆນີ້. ແຕ່ກ່ອນມັນບໍ່ມີໄຟແຈ້ງເນາະ ວ່າເສັດສະພານຍັງບໍ່ໄດ້ເຮັດຈັກເທື່ອ. ເມື່ອຍພີ່ນ້ອງເອີຍ ນີ້ແຫຼະ ຊິເວົ້າຊາ ຈັກຂ້ອຍເປັນຫຍັງ ຊ່ວງນີ້ຂ້ອຍເປັນເພຍໆ ເປັນເມື່ອຍໆ ໃນຮ່າງກາຍຫັ້ນນະ. ຖ້າເບິ່ງປາຊິຂຶ້ນມາບໍ່. ໃຫຍ່ເບິດເລີຍ ສີທອງນີ້ຄື ເຫັນບໍ່ພີ່ນ້ອງ ປາສີທອງ. ຫຍ້າກໍເລີ່ມຂຽວແລ້ວ. ປ່ຽນນ້ຳບໍ່ເນາະ? ຢາກໃຫ້ນ້ຳໃສເຫັນໂຕປານະພີ່ນ້ອງ. ນ້ຳເລີ່ມຫຼາຍແລ້ວພີ່ນ້ອງ ແຕ່ມາໄດ້ເປີດນ້ຳ ມັນໄດ້ເປີດນ້ຳຕົກນ້ຳຜຸເບິ່ງຈັກເທື່ອ ນ້ຳເລີ່ມຫຼາຍ ແຕ່ບໍ່ທັນເຕັມດອກ. ເຕັມສະນີ້ເຮົາກໍສ່ຳຊິລ້ຽງປາເຮົາແລ້ວ ປາເຮົາຫຼາຍແລ້ວພີ່ນ້ອງ. ຫຼາຍໂພດປາພີ່ນ້ອງເອີຍ. ຫຼາຍແຮງອີ່ຫຼີປາພີ່ນ້ອງ. ນ້ຳກໍເລີ່ມຫຼາຍແລ້ວ. ບໍ່ໄດ້ເອົາຂຶ້ນມາເບິ່ງ ແຕ່ວ່າກໍບໍ່ຢາກກົວນຳພີ່ນ້ອງ ຢາກໃຫ້ມັນໃຫຍ່ກ່ອນ. ລ້ຽງໄວ້ມັນໃຫຍ່ໆ ຍັງບໍ່ຢາກກວນມັນ. ຫຼາຍແຮງ ໂອ້ ແຕກສວດສວດ. ຈະເບິ່ງໃຫ້ພີ່ນ້ອງປາຂ້ອຍນະ ປາໝູກໍພໍປາໝູ. ວ້າຍ ພີ່ນ້ອງເອີຍ ສະອອນບໍ່? ຈະມີປາຫຍັງແດ່ເດີ? ໂຕຂາວໆນີ້ປາ ປາປາກ ບໍ່ໄດ້ປ່ອຍເດ້ພີ່ນ້ອງ ຄືຊິແມ່ນເປັນລູກປາເກົ່າ. ພໍສູບນ້ຳແຫ້ງແລ້ວມັນກະ ເຮົາບໍ່ໄດ້ປະໃຫ້ນ້ຳມັນແຫ້ງເດ້ ປະໃຫ້ແບບວ່າເຫັນລູກມັນຫຼາຍແລ້ວເຮົາກໍປະໄວ້. ນີ້ ມັນຂຶ້ນມາໃຫ້ເຫັນຄັກເລີຍຮອບນີ້. ໃນປານະພີ່ນ້ອງ ຈະເບິ່ງແດ່ ປາ ແຮ່ງຝົນຕົກໃສ່ ແຮ່ງນ້ຳຫຼາຍ ແຮ່ງໃຫຍ່ໄວ. ໂອ້ ໂອ້ ແຕກສະແຊວ. ເລີ່ມເຫັນໂຕປາກໍຕາສະອອນແດ່ເນາະພີ່ນ້ອງເນາະ ມັນກໍງາມ. ຄັກເດ້ພີ່ນ້ອງເອີຍ ເຫັນປາຄັກໆ. ເຮົາບໍ່ກວນມັນ ມັນກໍຊິເຮັດໃຫ້ເຮົາເຫັນຈັ່ງຊີ້ແຫຼະ ພໍໄດ້ແຍງ. ຈະເຫັນເນາະພີ່ນ້ອງ ຈະເຫັນນຳຂ້ອຍບໍ່ປານະ? ຄັກແທ້ຄັກວ່າ. ອ້ຍ ຄັກເດ້ ເຫັນໂຕຄັກໆແບບນີ້ນະ. ນີ້ພີ່ນ້ອງ ໂອ້ຍ ໄດ້ແຍງແລ້ວມີຄວາມສຸກພີ່ນ້ອງເອີຍ. ເບິ່ງແດ່ ພໍໄດ້ແຍງ. ອີກປະມານເດືອນໜຶ່ງຊິເປັນໂຕໃຫຍ່ເບິດ ປາໄຊນີ້. ໂຕຂາວໆ ວ່າ ປານິນ ແຕ່ໂຕຂາວໆ ພີ່ນ້ອງ. ນີ້ ຊິຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງຈ້າ. ເກືອປາແລ້ວກໍຊິໄປ ເກືອປາແລ້ວກໍຊິໄປຕັດຫຍ້າຕໍ່ໃຫ້ມັນແລ້ວພີ່ນ້ອງ. ຊິໄດ້ເອົາເຄື່ອງຕັດຫຍ້າໄປຄືນເພິ່ນ ຢືມເພິ່ນມາຫຼາຍມື້ແລ້ວ. ຊິຕັດໃຫ້ແລ້ວໄດ້ກະເມື່ອຍ ເປັນເມື່ອຍ ເປັນຈັ່ງໃດບອກບໍ່ຖືກພີ່ນ້ອງ. ກໍເລີຍພັກຜ່ອນຮ່າງກາຍກ່ອນ ຊ່ວງນັ້ນນີ້ເຮັດວຽກໜັກໂພດ. ຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງຈ້າ.